ກ້ໄຂໄດ້ ໄດ້ ຄືບ່າວວອນໄດ້ສາກ່ອນ ບໍ່ວ່າໄດ້ ມີແຕ່ເຂົາຈະເວົ້າວ່າງ່າຍໆເດີ ສາທຸ ຂອງຂ້ານ້ອຍເວົ້າຜິດ ກໍຂໍອະນຸຍາດບາດຄຳ ຢ່າລົງໂທດລົງ ຢ່າເອົາຄວາມຜິດໃສ່ຜູ້ຂ້າ ເຈ້ຄືກັນ ເຈ້ຈຸລີຄືກັນ ຄັນວ່າຜູ້ຂ້າເວົ້າຜິດ ກໍຢ່າເອົາຄວາມຜິດໃສ່ຜູ້ຂ້າ ຢາກຢູ່ເທົ່າໃດກໍໄດ້ ແຕ່ວ່າຂໍເສຍຢ່າງວ່າ ໝວດໃຈບຸນ ໃຫ້ ບໍ່ແລ້ວ ກໍບໍ່ເຖິງ ເຈ້ລີ ເຈ້ຈຸລີໃຫ້ຢູ່ ຂ້ານ້ອຍກໍໃຫ້ຢູ່ໄດ້ ກໍບໍ່ເຖິງຂະໜາດນັ້ນດອກ ປ້າແຕງ ບໍ່ ຂ້ານ້ອຍຢູ່ໃນກອບເພິ່ນ ຕ້ອງຟັງຄວາມເພິ່ນ ເພາະວ່າອີກຢ່າງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ ພີ່ນ້ອງເອີຍ ສະບາຍດີ FC ເບິດສູ່ຄູ່ສູ່ຄົນເດີເນາະ ເປີດພາບຂຶ້ນມື້ນີ້ ທາງລຸງສາວໃບເພິ່ນກໍມາແຕ່ວຽກແຕ່ການແລ້ວ ທາງເຮົາກໍຊິໄດ້ຫາລືກັບເພິ່ນເນາະ ວ່າລຸງເພິ່ນນີ້ຊິເອົາຈັ່ງໃດ ໃນເມື່ອເລື່ອງມັນເຖິງຂະໜາດນີ້ແລ້ວຫັ້ນນະ ເລື່ອງມັນເຖິງຂັ້ນວ່າ ຢູ່ທາງນັ້ນກໍບໍ່ມີຜູ້ຫຼັກຜູ້ໃຫຍ່ເຊັນຮອງຮັບເອົາແລ້ວຫັ້ນນະ ເຮົາກະເບິດທາງພີ່ນ້ອງ ບໍ່ຈັກແນວຊິວ່າຕໍ່ ແລ້ວແຕ່ລຸງເພິ່ນບາດນີ້ເນາະ ເພາະວ່າມັນເປັນລູກເປັນຫຼານຂອງເພິ່ນຫັ້ນນະ ເຮົາກະບໍ່ຈັກແນວຊິເຮັດເນາະ ເພາະວ່າເຮັດຫຍັງລົງໄປ ມັນຖ້າຜິດພາດ ເຮົາຊິຮັບບໍ່ໄຫວຫັ້ນນະ ຄົນທັງຄົນເນາະພີ່ນ້ອງ ຈັກຊິວ່າແນວໃດລະ ອັນນີ້ກໍໄດ້ເນາະ ເຮົາຊິຫາລືກັບລຸງເພິ່ນສາກ່ອນ ເລື່ອງ ແຕ່ວ່າບ່າວໂອລິກັບທາງພໍ່ລູກແຝດນັ້ນ ເພິ່ນນະສຳພາດຢູ່ເນາະ ແລະ ອັນອີກເລື່ອງໜຶ່ງພີ່ນ້ອງເອີຍ ຕອນນີ້ບ່າວວອດກໍໜັກໃຈຢູ່ FC ເພິ່ນກໍຄອມເມັນມາຫຼາຍໆ ພີ່ນ້ອງເອີຍ FC ນີ້ເພິ່ນຄອມເມັນມາຫຼາຍໆ ຄອມເມັນມາແບບວ່າ ວ່າງໃດມີເລື່ອງ ແລະ ໄປຫຍຸ້ງໄປຊໍ້ ບ່າວວອດນີ້ຄິດວ່ານີ້ ເລື່ອງນີ້ນີ້ ຊິປ່ອຍໃຫ້ເປັນໜ້າທີ່ຂອງລຸງເພິ່ນບາດນີ້ ໃນເມື່ອ FC ມີຄວາມຄິດເຫັນແບບນັ້ນ ແລະ ເຮົາກໍຊິບໍ່ຂໍຫຍຸ້ງ ໃຫ້ FC ເພິ່ນໄດ້ເຫັນ ເພາະວ່າເພິ່ນແນະນຳມາເດ້ ວ່າບ່ອນໃດມີເລື່ອງເຮົາເຂົ້າໄປ ເຮົາລະຊິໄປ ນີ້ມອບໝາຍໃຫ້ທາງລຸງເພິ່ນບາດນີ້ເນາະ ເຮົາກໍຊິບໍ່ຫຍຸ້ງກ່ຽວກັບເລື່ອງນີ້ ຖ້າ FC ບໍ່ຕ້ອງການໃຫ້ຖ່າຍເລື່ອງນີ້ລົງ ເຮົາກໍຊິບໍ່ຖ່າຍບາດ ບໍ່ຖ່າຍລົງໃຫ້ເບິ່ງອີກ ເພາະວ່າໃນເມື່ອເຮົາສະເໜີເລື່ອງລົງໄປ ນ້ອງອາເບີຍມາຢູ່ບ່ອນເຮົາເຮັດການເຮັດງານ ບ່ອນເຮົາເຮັດເຮືອນເຮັດຊານໃຫ້ປ້າແຕວນີ້ ເຮົາກໍເລີຍຖ່າຍຖາມເລື່ອງລາວໃຫ້ເບິ່ງຫັ້ນນະ ແລະ FC ກໍຍັງວ່າເຮົາຫາເລື່ອງ ບ່ອນໃດມີເລື່ອງລະໝົ່ນເຂົ້າ ມັນບໍ່ແມ່ນເຮົາໝົ່ນເຂົາ ເຂົາມາເອງເນາະພີ່ນ້ອງ ໃນເມື່ອ FC ບໍ່ຕ້ອງການຮູ້ເລື່ອງ ບໍ່ຢາກຮູ້ເລື່ອງຮູ້ລາວ ເຮົາກະຊິໄດ້ຢຸດຕິ ເຮົາຊິໄດ້ມອບໝາຍໃຫ້ແລ້ວແຕ່ລຸງ ເປັນຈັ່ງໃດເຮົາກະບໍ່ຖ່າຍໃຫ້ເບິ່ງແລ້ວບາດນີ້ພີ່ນ້ອງ ໃນເມື່ອ FC ບໍ່ຕ້ອງການ ບໍ່ຢາກຮູ້ແລ້ວເດ້ເນາະ ສິ່ງທີ່ເຮົາເຮັດໄປແຕ່ລະເລື່ອງແຕ່ລະລາວກະເພື່ອໃຫ້ FC ເບິ່ງ ແລ້ວກະພິຈາລະນາຫັ້ນ ບໍ່ແມ່ນວ່າເຮົາຫາເລື່ອງ ຢ່າງເຊັ່ນເຮົາກັບທີມງານ YouTube ຄືກັນ ເຊັ່ນບ່າວພອນນີ້ ເຮົາພັດບໍ່ໄດ້ຜິດກັນຫັ້ນນະ ບໍ່ໄດ້ຜິດກັນແລ້ວ ເຮົາອັນສືບຫາຄວາມຈິງ ສືບຫາຄົນຜິດ ຖ້ານ້ອງອາເບີຍເປັນຜູ້ຜິດ ກະຈັບນ້ອງອາເບີຍ ເຮົາກະບໍ່ໄດ້ພ້ອມເນາະ ເພາະວ່າຊິເຮັດແນວໃດຊະ ນ້ອງເພິ່ນມາລະເຮົາກະຖາມ ສິ່ງທີ່ເຮົາຟັງນີ້ ເຮົາກະຟັງຫູໄວ້ຫູ ເປັນຫຍັງຈັ່ງວ່າບໍ່ພ້ອມ ເຮົາບໍ່ຈັກເດ້ວ່ານ້ອງອາເບີຍເປັນແນວໃດ ເຮົາຟັງຫູໄວ້ຫູຫັ້ນນະ ຊິໃຫ້ຄົນອື່ນມາເຮັດໃຫ້ YouTube ເຮົານີ້ຜິດກັນນີ້ ເຮົາບໍ່ເຮັດດອກພີ່ນ້ອງ ມັນຊິຜິດກັນແລ້ວ ໃນເມື່ອບ່າວພອນກະໂດນທາງນັ້ນເປົ່າຫູວ່າຜູ້ນີ້ລັກ ຈັ່ງຊັ້ນຈັ່ງຊີ້ ເຊື່ອໝົດໃຈ. ສົມມຸດວ່າທາງນັ້ນກໍໄດ້ ສົມມຸດທາງນີ້ ເຮົາຊິມາທາງນີ້ເປົ່າຫູ ເຊື່ອໝົດໃຈ ພໍດີຊິຜິດກັນຫັ້ນນະ ເລື່ອງນະ. ທາງບ່າວພອນນະ ເພິ່ນກໍຊິຢາກຮ້າຍແດ່ລະບໍ ເພິ່ນຈັ່ງໃຫ້ນ້ອງອາເບີຍອອກມີປາກສຽງກັນຫັ້ນແຫຼະ ເພາະວ່າເປັນດ້ວຍຄວາມເຂົ້າໃຈຜິດ ອາດກໍມີຫັ້ນນະ ກໍບໍ່ໄດ້ວ່າຜູ້ນັ້ນຜູ້ນີ້ຜິດເນາະພີ່ນ້ອງ. ນີ້ເດ້ ທາງນ້ອງອາເບີຍກັບບ່າວບອນເມຍເພິ່ນກໍກິນເຂົ້າຢູ່ ໄປເບິ່ງໄປຊົມນຳກັນເນາະພີ່ນ້ອງ. ເດ້ຊະ ນີ້ ເວົ້າອີກກັບບ່າວແພດສຳພາດຢູ່. ວ້າ ໂຕ ບ່າວບອນກິນເຂົ້າກັບຫຍັງອັນນີ້? ສະບາຍດີ. ເຈົ້າ ສະບາຍດີ. ເປັນຕາແຊບແທ້. ແຊບໄດ໋. ຫຶ? ແຊບຢູ່ຄັນ. ເປັນຕາແຊບບໍ່? ໂອ້ ໂອ້ ວ່າມັນຕິດ. ບ່າວບອນກໍກິນເຂົ້າແຊບແລ້ວຄູ່ມື້ນີ້ ເຜັດ. ມີການກິນເຂົ້າກ້ອງ ເຜັດແຮງບໍ່? ແມ່ນ. ເຜັດແຮງ ເພິ່ນຈົນບໍ່ຢາກເຂົ້າກ້ອງ. ຕຳເອງ. ຕຳເອງ ເຜັດເອງ. ຕຳເອງ ເຜັດເອງ ດາເພິ່ນ. ເປັນໃດ ເພິ່ນກໍດຸຢູ່ບໍ່? ຮະ? ໂອ້ຍ ອາຍຸຍາວກໍບໍ່ດຸລະ ເຂົາກໍອຸກອົກໃຈເນາະ. ຫື? ເຂົາກໍອຸກອົກໃຈ ເຮັດເວດສະຍາ ຄັນຂ້ອຍ ຂ້ອຍເຮັດ ຄັນເຈົ້າ ເຈົ້າເຮັດ. ຮະ? ຄັນເພິ່ນ ເພິ່ນເຮັດ ຄັນຂ້ານ້ອຍ ຂ້ານ້ອຍເຮັດວຽກລະ. ເອີ ເພິ່ນກໍບໍ່ໄດ້ຄ້ານເນາະຜູ້ນີ້. ຂະຫຍັນອີ່ຫຼີ. ມີການ ກິນໂລດ. ຕົ້ມປາຄໍ່ແດ່ບໍ່ນະ? ໂດຍ. ເຮັດກິນເອງ ຕ້ອງກິນຂ້າວລູກເອີຍ. ມີການກິນເຂົ້າກ້ອງກ່ອນ. ຕັບອີກ ສີ່ເທື່ອນີ້ ຫ້າເທື່ອນີ້ແຫຼະ. ຮອດມື້ແລງນີ້ບໍ່ພໍ ຍັງຄັກເລີຍ. ໂອ້ໂຫ ເປັນໃດບ່າວບອນ ກໍໄຄແດ່ເລີຍບໍ່ມື້ນີ້? ໄຄ ໄຄແຮງ. ກິນເຂົ້າກໍແຊບ. ກິນເຂົ້າກໍແຊບ ນອນກໍຫຼັບ. ໂດຍ ເພາະແຕ່ວ່າຄັນກະໂຕ ເຮົາບໍ່ເຫັນຕຸ່ມຄັນ. ເປັນຈັ່ງໃດຊະ ນ້ອງອາເບີຍມາຢູ່ພີ້ ສະບາຍໃຈຢູ່ບໍ່ ອັນເມຍນ້ອງອາເບີຍນະ? ຢູ່ໝໍກິນຮອດເຮືອນ. ຂຶ້ນຮອດເຮືອນ. ໂດຍ. ຈັ່ງໃດກໍບ່າວບອນກໍໃຫ້ລູກໃຫ້ຫຼານເຊົາເມື່ອຍຊະກ່ອນ ສາມຜູ້ໃຫຍ່ເພິ່ນແກ້ໄຂໄດ້. ໄດ້ ຄືບ່າວບອນໄດ້ຊະກ່ອນ. ບໍ່ວ່າໄດ້ ມີແຕ່ເຂົາຈະເວົ້າວ່າງ່າຍໆເດີ ສາທຸ ຂອງຂ້ານ້ອຍເວົ້າຜິດ ກໍຂໍອະນຸຍາດບາດຄຳ. ຢ່າລົງໂທດລົງ ຢ່າເອົາຄວາມຜິດໃສ່ຜູ້ຂ້າ. ເຈ້ຄືກັນ ເຈ້ຈຸລີຄືກັນ ຄັນວ່າຜູ້ຂ້າເວົ້າຜິດ ກໍຢ່າເອົາຄວາມຜິດໃສ່ຜູ້ຂ້າ. ຢາກຢູ່ເທົ່າໃດກໍໄດ້ ແຕ່ວ່າຂໍເສຍຢ່າງວ່າ ຫົວໃຈບຸນໃຫ້ ບໍ່ແລ້ວ ກໍບໍ່ເຖິງ ເຈ້ລີ ເຈ້ຈຸລີໃຫ້ຢູ່ ຂ້ານ້ອຍກໍໃຫ້ຢູ່ໄດ້. ກໍບໍ່ເຖິງຂະໜາດນັ້ນດອກ ປ້າແຕງ. ບໍ່ ຂ້ານ້ອຍຢູ່ໃນກອບເພິ່ນ ຕ້ອງຟັງຄວາມເພິ່ນ. ເພາະວ່າອີກຢ່າງນ້ອງອາເບີຍເພິ່ນກໍມີຄອບຄົວແລ້ວ ແມ່ນ ຢູ່ຕະຫຼອດໄປບໍ່ໄດ້ໃດ ຂອງແບບນີ້ ຢູ່ຊ່ວງມັນຮ້ອນຊື່ໆເນາະ. ຂ້ອຍຍັງບໍ່ຈັກ ຢູ່ໄດ້ຢູ່ ເກງໃຈເພິ່ນແດ່. ອັນນັ້ນແຫຼະ ຈັ່ງວ່າ ອີກຢ່າງຖ້າເຈົ້າກໍສອງຄົນມີຄອບມີຄົວແລ້ວ ບໍ່ແມ່ນໂຕຄົນດຽວຫັ້ນນະ. ຂ້ານ້ອຍບໍ່ໄດ້ໃຫ້ເກງມົກເກງໃຈ ຄືລູກໃພ້ຫຼານໃພ້ກໍບໍ່ ໃຫ້ຖືກັນເປັນຄົນເອງໂລດ. ໃຫ້ຖືວ່າ ມີຫຍັງກໍກິນ ພ້ອມກັນກິນ ມີເຜັດກໍພ້ອມກັນກິນ ມີເກືອພ້ອມກັນກິນ. ຂ້ານ້ອຍມັກແນວນັ້ນໄດ໋. ມີຫຍັງກໍກິນນຳກັນເນາະ. ໂດຍ ນອນຕື່ນສວຍຕື່ນເພນກໍໄດ້ ບໍ່ເຮັດ ບໍ່ວ່າດອກເນາະ. ເຈົ້າຊິຕື່ນສວຍຢູ່ບໍ່? ບໍ່. ອັນເດ ລາວບໍ່ຕື່ນສວຍນະ ບ່າວບອນ. ບໍ່ເຄີຍຕື່ນສວຍຈັກເທື່ອ. ເວົ້າຄື ຊິບອກເຂົາຫຍັງ ເຂົາໃຫຍ່ແລ້ວເຂົາຮູ້ຈັກເອງ. ເຂົາຮູ້ຈັກເອງດອກເນາະ ອັນໃດຄວນເຮັດ ອັນໃດບໍ່ຄວນເຮັດເນາະ. ເຮົາກໍໃນມື້ເຖົ້າ ເຮົາກໍອາໄສກິນນຳເຂົາ ບອກເຂົາຫຍັງ ຄືໜຶ້ງເຂົ້າສຸກແລ້ວ ເອົາມາແມ ມາແມ່ກິນນຳ. ຮະ? ເຂົາວ່າ ເຂົາໜຶ້ງເຂົ້າສຸກ ຄືໜຶ້ງເຂົ້າສຸກແລ້ວ ມາແລ້ວ ກູຢາກກິນເຂົ້າແລ້ວ ກູຈະກິນຢາແລ້ວ. ນັ້ນແຫຼະ. ລ້າງຖ້ວຍລ້າງບ່ວງເປັນລຽບຮ້ອຍເນາະ ແມ່ນ້ອງອາເບີຍ. ເປັນ ເປັນ ຫາກບໍ່ທັນປູແລ້ວຕອນເຊົ້າ ບໍ່ທັນປູກັບຫຍ້າແລ້ວ ໄປຢາເຂົ້າ ບໍ່ໄດ້ເຂົ້າ ເຂົາຕື່ນທຳມະດາ. ເອົາ ຢູ່ໄປກ່ອນເດີ ແນວໃດກໍໄດ້ ສາມເລື່ອງມັນຄลี่ຄາຍເນາະ. ໂອ້ຍ ຕື່ນພັດຫ້ວຍ ທ້ອງຢາກເຂົ້າຂຶ້ນມາໜຶ້ງເຂົ້າໄດ໋. ແມ່ນບໍ່ປ້າ? ເພິ່ນຢູ່ໄດ້ນະ ຄິດຮອດເຮືອນແຮງຢູ່ເໝີ. ນ້ອງອາເບີຍນະບໍ? ໂດຍ. ຄິດຮອດກະແນວໃດ ມັນເລື່ອງ ມັນມີເລື່ອງຢູ່ເນາະ. ໂດຍ. ຄືເລື່ອງຕອນນີ້ຄືຂ້ອຍເວົ້າຫັ້ນແຫຼະ ເຫັນບໍ່ ອັນ ເພິ່ນອັນ ເວົ້າວ່າ ນ້ອງອາເບີຍ ຄັນຊິເມືອຢູ່ກໍເມືອຢູ່ໄດ້ ແຕ່ວ່າຕ້ອງມີຜູ້ຮອງຮັບເອົາຫັ້ນນະ. ໂດຍ. ຖ້າເຈົ້າ ແມ່ນຢູ່ເຮືອນເຈົ້າ ດິນເຈົ້າ ແຕ່ວ່າຖ້າບ້ານເມືອງບໍ່ຮອງຮັບເອົາ ກໍບໍ່ໄດ້ຢູ່ຄືກັນໄດ໋ເນາະ. ໂດຍ. ເພາະວ່າມັນເປັນແບບນີ້ນະ ຈັກເລື່ອງນ້ອງອາເບີຍໄປສ້າງວິລະກຳອີ່ຫຍັງຫຼາຍໆຢ່າງ ເຮົາກໍບໍ່ຮູ້ນຳເລື່ອງນີ້ນະ ເພາະວ່າເຫດຜົນນີ້ນະ ເຮົາບໍ່ທັນຮູ້ ແຕ່ວ່າຕ້ອງເມືອຄຸຍກັບທາງບ້ານເພິ່ນກ່ອນເນາະ. ແນວໃດກໍໄດ້ຫັ້ນນະ. ຄັນຊິວ່າລະ ມີຜູ້ໃຫຍ່ພັກຂັງນະໃນບ້ານ ຖ້າວ່າອາເບີຍນີ້ເຮັດຜິດເລີຍ ຈັບຜູ້ຮັບປະກັນ. ໂດຍ. ນັ້ນແຫຼະ ຈັ່ງວ່າຖ້າອາເບີຍເຮັດຜິດຈິງນີ້ກະ ເຮົາກະບໍ່ສາມາດປົກປ້ອງຄົນຜິດໄດ້ເດ້ ປ່ອຍເນາະ ປ່ອຍໄປຕາມໜ້າທີ່. ປ່ອຍໄປຕາມອັນຄວາມຈິງ ຕາມເຫດແລະຜົນ ເຮົາກໍຕ້ອງມາຟັງເຫດຜົນທາງນັ້ນກ່ອນ ຖ້າທາງນັ້ນມີເຫດຜົນເນາະ. ໂດຍ. ເພາະວ່າເພິ່ນບໍ່ວ່າຢູ່ໃສດອກ ຜູ້ໃຫຍ່ນີ້ ຖ້າບໍ່ມີເຫດບໍ່ມີຜົນນີ້ ເພິ່ນບໍ່ເຮັດດອກໃນໂລກອັນນີ້. ແມ່ນ. ໂດຍ. ເນາະ. ໂດຍ. ຖ້າເຫດຜົນອັນນ້ອງອາເບີຍພຽງພໍໄດ້ລະ. ເພິ່ນຢາກເມືອຈຸດຖ່ານ. ເພິ່ນຢາກເມືອຈຸດຖ່ານ. ໂດຍ. ເອົາຫຍັງຕັດຈຸດຖ່ານ? ເອົາເລື່ອຍ. ເອົາເລື່ອຍມືນີ້? ໂດຍ ເມືອກັບພ້າ. ພ້າ. ໂດຍ. ເປັນແນວໃດຈັ່ງວ່າອັນບຸກຊັ້ນນະ? ພາກັນບຸກອີ່ຫຼີນະ ບໍ່ໄດ້ຢູ່. ເພາະວ່າມີ FC ຜູ້ໜຶ່ງ ເພິ່ນວ່າ ໄດ້ຍິນວ່າຄົນຊາວບ້ານຂ້າງເຮືອນອາເບີຍເວົ້າວ່າ ເພິ່ນບຸກເພິ່ນບົນວ່າ ໄປຕັດໄປເຮັດແບບໃດຈັ່ງຊິບຸກຊິບົນຍ້ອນຕັດມື? ຕັດຄືນກໍຄືນ ເພິ່ນເຮັດບໍ່ແລ້ວ ແລ້ວເພິ່ນຄຸມໃຫ້ມາແລ້ວເລີຍ ເຮັດແຕ່ຫົວແລງຍັງບໍ່ແລ້ວ ເຮັດແຕ່ເວັນຍັງບໍ່ແລ້ວ ລາວຄຸມໃຫ້ມາແລ້ວເລີຍ ແລ້ວລາວບໍ່ຢາກປາກ. ເພິ່ນເຮັດຕອນອັນກາງເວັນ. ໂດຍ. ບໍ່ແລ້ວ ແລ້ວໄປຕໍ່ຕອນຫົວແລງກາງຄືນຫັ້ນ. ໂດຍ ລາວເຮັດ ເພິ່ນເຮັດມາແລ້ວ ແລ້ວເພິ່ນຊິຈູດເລີຍ. ຄັນສົມມຸດວ່າເມືອເວົ້າກັນແລ້ວ ເພິ່ນບໍ່ຮອງຮັບເອົາເຈົ້າອີ່ຫຼີນີ້ ເຈົ້າຊິເຮັດຈັ່ງໃດບາດນີ້? ເຈົ້າມີດິນບໍ່ຢູ່ເຮືອນທາງບ້ານແມ່ເຈົ້າ ພໍໄດ້ເມືອຢູ່? ບ້ານແມ່ກໍບໍ່ມີໝ່ອງຢູ່ ກໍຈະໄປຢູ່ນຳແມ່ນຳກ່ອນ. ເມືອຂາຍ ຄຸຍກັບຜູ້ໃຫຍ່ ຖ້າຂາຍຕອນນັ້ນໄດ້ເມືອຊື້ເອົາຢູ່ບ້ານເຈົ້າເນາະ. ໂດຍ ຫວ່າງເຂົາຂາຍຢູ່ແລ້ວ ຢູ່ພຸ້ນນະ ໄດ້ຫວ່າງຂາຍຢູ່ແລ້ວ ເຂົາຖາມຢູ່. ເຂົາຖາມຢູ່ ເຂົາຢາກຂາຍຢູ່ດິນ ເຂົາຖາມສອງສາມເທື່ອແລ້ວ ເມື່ອໃດເທື່ອ ດິນມັນໄປອຶດຈັງ ດິນມັນບໍ່ອຶດດອກ. ມັນກໍຊິຕາມນັ້ນລະ ອັນນີ້ກໍຢູ່ ອັນນີ້ກໍໄດ້ຄືກັນ ເຮືອນໃດແຄມທາງ. ເພາະວ່າໄປຢູ່ໃສເຮົາກໍຕ້ອງທຳຕົວດີ. ໂດຍ. ຂ້ອຍວ່ານີ້ ຂ້ອຍຍັງເວົ້າໄປກ່ອນບໍ່ໄດ້ດອກ ເພາະວ່າມັນຕ້ອງມີເຫດຜົນອະໄລສັກຢ່າງ. ໂດຍ. ຈັ່ງເພິ່ນຊິບໍ່ໃຫ້ຢູ່ ຕ້ອງເມືອຟັງນຳກັນກ່ອນເນາະ. ໂດຍ. ຂ້ອຍກໍຢາກຮູ້ເຫດຜົນຂໍ້ນີ້ລະ ວ່າເພິ່ນບໍ່ໃຫ້ຢູ່ຜິດຫຍັງ ຜິດຫຍັງ. ຊິຮູ້. ຂ້ອຍກໍຊິຢາກຮູ້ຄືກັນ ເລື່ອງນີ້. ໂດຍ. ຂ້ອຍຊິບັນທຶກມາໄວ້ໃຫ້ FC ເບິ່ງຄືກັນ ວ່ານ້ອງອາເບີຍຜິດຫຍັງ ຜິດຫຍັງຈັ່ງບໍ່ໃຫ້ຢູ່ຫັ້ນນະ. ເພິ່ນກໍຄວນໄດ້ວຸ່ນວາຍບ້ານເມືອງ ຢູ່ໃນເຮືອນກໍມີແຕ່ຈູດຖ່ານ ເຮັດສວນແຕ່ລະມື້. ເຈົ້າກໍຕ້ອງເວົ້າໃຫ້ເພິ່ນຟັງ ອັນນີ້ກໍໄດ້ ຜູ້ຫຼັກຜູ້ໃຫຍ່ທັງນັ້ນເນາະ ປ້າວອນ. ບາງເທື່ອກໍເພິ່ນເຮັດເຮືອນໂຄ ບາງເທື່ອກໍເພິ່ນເຮັດບໍ່ແລ້ວ ເຮັດແຕ່ມື້ນີ້ໝົດມື້ ເພິ່ນເຮັດຮອດຕອນແລງຈົນຮອດ 8 ໂມງລາວຍັງຢາ ຈົນແລ້ວລາວເຮັດເອົາ. 8 ໂມງນີ້ສຳຄັນ ບໍ່ສຳຄັນປານໃດດອກ ຄັນ 11 12 ໂມງໝູ່ນອນ. ເຖິງຂັ້ນເປັນຜູ້ຫຼັກຜູ້ໃຫຍ່ແລ້ວນີ້ ບໍ່ມີໃຜດອກຊິເອົາເຫດຜົນສ່ວນຕົວມາຕັດສິນເປັນກາງບ້ານເມືອງເນາະ. ໂດຍ ຕ້ອງມີເຫດແລະຜົນທຸກຄົນ. ເພື່ອຟັງເບິ່ງນະ ມັນຈັ່ງຮູ້ຈັກ. ແມ່ນ ມື້ຄຸຍເບິ່ງກັບຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ຖ້າມື້ໃດເພິ່ນພ້ອມ ເຈົ້າກໍຊວນລຸງໄປ ຄືນ້ອງອາເບີຍເວົ້ານະ ມັນບໍ່ຖືກ ວ່າຊິຜູ້ດຽວກໍຊິເມືອ ມັນເມືອບໍ່ໄດ້ ບໍ່ມີຜູ້ໃຫຍ່ເຄິ່ງເນາະ. ມີຜູ້ໃຫຍ່ບໍ່ກ້າເມືອ ມີຜູ້ໃຫຍ່ເມືອນະ ມີໃຜແດ່. ຄຸຍບໍ່ເປັນຊ້ຳອີກ. ແມ່ນ ບໍ່ເປັນ ເຮົາຢາກເວົ້າ ຈະເວົ້າໄດ້ເດີ. ຢູ່ບໍ່ຢູ່ ຊິເມືອຄຸຍໂລດເນາະ. ໂດຍ. ບໍ່ໄດ້ແບບນັ້ນ. ຢູ່ມາກໍຢູ່ນຳບ້ານນຳເມືອງເລີຍ. ມາເຈົ້າມີຄົນຜິດ ບັດໝູ່ເບິ່ງເຮົາວ່າເຮົາຜິດ ກໍເປັນໄດ້ລູກເອີຍ. ລະຂໍ້ທີ່ນ້ອງອາເບີຍໜີມານີ້ ເພິ່ນກໍຊິທວງທ້າວຄືນ ວ່າໜີເຮັດຫຍັງ ໂຕບໍ່ຜິດ ນີ້ກໍອີກຂໍ້ໜຶ່ງ. ແຕ່ຕ້ອງມີຄຳອະທິບາຍດີໆໃຫ້ເພິ່ນຟັງ ຂໍ້ນີ້ກໍໄດ້. ງໍເພິ່ນໃຫ້ໜີກະງໍເພິ່ນ ເພິ່ນບໍ່ໃຫ້ຢູ່ ຫຍັງໄປ ພໍ່ມັນຫັ້ນ ເພິ່ນວ່າຢູ່ນີ້ບໍ່ຢູ່ນີ້ ບໍ່ມີສິດຫຍັງ ແລ້ວໄປແຕ່ໂຕ ແລ້ວກະຈະເປັນໄປ ເພິ່ນບໍ່ໃຫ້ຢູ່. ນັ້ນແຫຼະຈັ່ງວ່ານະ. ກໍເພິ່ນເວົ້າໃນນັ້ນ ເຊື່ອໃຜບໍ່ຢາກຢູ່. ຂ້ອຍກໍຢາກຮູ້ນ້ອງອາເບີຍຄືກັນ ດຽວນີ້ວ່າຊິເປັນຄົນຈັ່ງໃດທີ່ແທ້ຈິງ ຕ້ອງເມືອຟັງລະ ຟັງລາວອະທິບາຍກັບຜູ້ໃຫຍ່ທາງນັ້ນພ້ອມ. ໂດຍ. ຫັ້ນນະ ຜິດຈິງບໍ່ຜິດຈິງກໍຮູ້ໃນມື້ເມືອຄຸຍພຸ້ນແຫຼ້ວ. ໂດຍ. ໄດ້ຍິນຢູ່ຜູ້ໃຫຍ່ເພິ່ນໂທມາມື້ວານ. ເພິ່ນວ່າແນວໃດ? ເພິ່ນໂທມາກໍແບບບໍ່ມີສັນຍານເລີຍນະ ເລາະຫາສັນຍານກໍເວົ້າກັບລາວກໍບໍ່ສຸດຊ້ຳ ສັນຍານຕັດ. ມັນຍາກສັນຍານ. ຜູ້ໃຫຍ່ຜູ້ເພິ່ນຊື້ດິນນະບໍ່? ແມ່ຢູ່ໄທ. ເອີ. ເພິ່ນຢູ່ໄທໂທມາຫຼິ້ນນຳ. ໂດຍ ເພິ່ນເປັນຫ່ວງວ່າກິນເຂົ້າຫຼືຍັງ ຫຼືຫຍັງ. ເພິ່ນເປັນຫ່ວງເປັນໃຍວ່າຊິ ໂດຍ ກິນຢູ່ຈັ່ງໃດຫັ້ນແຫຼະລະເນາະ. ໂດຍ. ເພິ່ນກໍໄດ້. ເພິ່ນຖາມວ່າກິນເຂົ້າແລ້ວບໍ່ ກິນເຂົ້າກັບຫຍັງ ຢູ່ໃສວະ ຢູ່ເຮືອນປ້າເຮືອນລຸງບໍ່ ເພິ່ນກໍດີໃຈ ເພິ່ນ. ໂອ້ຍ ວານຊື້ໄກ່ຕົວໜຶ່ງວານ. ໃຜຊື້ ເຈົ້າບໍ່? ນ້ອຍແລ້ວຊື້. ມາຕົ້ມກິນບໍ່ ຫຼືເຮັດບໍ່ໄດ້? ແກງກິນ ແກງໃສ່ຜັກຫຼາຍໆ ຊື້ຜັກ 10 ພັນ ແກງເຂົ້າຈົນໝົດ. ຫັ້ນລະເດ້ ເຈົ້າກໍດີເຊົາລະເດ້ນີ້ເນາະ. ເດ້ ແວບເບິດລະ ຍ້ອນບຸນຜູ້ໃຫຍ່ແທ້ໆເນາະ. ມັນຈົນຫາຍນະ. ໝົດຄາບດຽວ ມື້ດຽວໝົດໄກ່. ມື້ດຽວໝົດເລີຍ. ມື້ດຽວໝົດເລີຍ ພາລູກພາຫຼານກິນ ສູ່ວ່າ ມື້ອື່ນຫາໃໝ່. ເອົາ ໂອເຄ ຈັ່ງໃດກໍສູ້ໆເດີ. ໂດຍ. ຂ້ອຍຊິໄປລົມກັບລຸງກ່ອນ ຂ້ອຍມີແນວລົມກັບລາວຢູ່. ເອົາ ພີ່ນ້ອງເອີຍ ຄລິບນີ້ກໍມັນຍືດຍາວ ຊິໄດ້ຈົບຄລິບຊະກ່ອນ ພີ່ນ້ອງເອີຍ. ຊິລົມກັບລຸງເພິ່ນກ່ອນເນາະ ເພາະວ່າມີແນວຢາກມາຖາມຄວາມຄິດເຫັນຈາກລຸງ ແລ້ວກະເລື່ອງລາວທີ່ບ່າວບອດໄດ້ຮູ້ມາ ພີ່ນ້ອງເອີຍເນາະ. ເອົາ ກະໂອເຄ ພີ່ນ້ອງເອີຍ ຄລິບນີ້ກະໄດ້ມັນຍາວ ຊິຈົບຄລິບກ່ອນ ລໍຊົມໃນຄລິບໜ້າເດີ ວ່າລຸງເພິ່ນຊິເວົ້າແນວໃດ ເພິ່ນຊິມີຄວາມຄິດເຫັນແນວໃດເນາະ. ອ້າວ ສຳລັບຄລິບນີ້ ສະບາຍດີເດີ.